ສະບາຍດີໝູ່ເພື່ອນທຸກຄົນ, ມື້ນີ້ເຮົາກໍໄດ້ເດີນທາງອອກໄປນອກເມືອງວຽງຈັນເນາະ, ອັນນີ້ກໍແມ່ນຂົວທ່າງ່ອນ ເດີນທາງໄປວັດເນາະ. ວັດນີ້ກໍຈະແມ່ນວັດທີ່ເຮົາໄດ້ໄປເປັນເຈົ້າພາບການຫຼໍ່ພະ, ຫຼໍ່ພະແລ້ວ ແລ້ວກໍສົມໂພດພະ ໄປເປັນເຈົ້າພາບໃຫຍ່ເນາະທຸກຄົນ. ເຊິ່ງວ່າເປັນເລື່ອງບັງເອີນທີ່ວ່າໄດ້ໄປຫາຄູບາອາຈານເພິ່ນທີ່ຢູ່ໃນວັດ, ຍ້ອນມີບັນຫາທີ່ວ່າກ່ຽວກັບຄວາມເຊື່ອໜ້ອຍໜຶ່ງເນາະທຸກຄົນ, ກໍເລີຍວ່າບັງເອີນໄດ້ໄປພົບພໍ້ອາຈານເພິ່ນ ແລະ ພໍດີກໍບັງເອີນວ່າເພິ່ນກຳລັງຈະສ້າງພະ, ເພິ່ນກໍເລີຍວ່າ ໂອ້ລົມທາງເຮົາວ່າ ຖ້າວ່າມີຄວາມສາມາດ ຈິດໃຈໃສສັດທາ ກະຈະສ້າງພະກັບເພິ່ນ ກະມາເປັນເຈົ້າພາບວ່າຊັ້ນຊະ. ກໍເລີຍວ່າຕົກລົງກັບເພິ່ນໄປສ້າງພະ ແລ້ວກໍຈະມີພິທີສົມໂພດພະ ເຊິ່ງເຮົາເຮັດຮັບເປັນເຈົ້າພາບ ກໍຈະມີອາຫານຂອງພະສົງສາມະເນນເນາະ ປະມານ 71 ອົງເນາະ ແລ້ວກໍຈະມີການຮັບໂຮງທານອີກເນາະທຸກຄົນເນາະ. ກໍຫຼາຍອັນພັນແນວ ກໍລວມມູນລະຄ່າກໍຫຼາຍລ້ານເຕີບນະທຸກຄົນ. ກໍເຊີນຊວນໝູ່ເພື່ອນເດີ ຄັນວ່າຜູ້ໃດທີ່ວ່າມີຈິດໃຈໃສສັດທາ ຢາກໂມທະນາເປັນເຈົ້າພາບໂຮງທານເນາະ, ເຊິ່ງວ່າແຖວນັ້ນກໍເປັນເຂດນອກເນາະ, ການໄດ້ລ້ຽງເຂົ້າຜູ້ຄົນທີ່ວ່າມີຖານະບໍ່ຢາກປານໃດ ກໍເປັນບຸນໃຫຍ່ເນາະທຸກຄົນ. ຄັນຜູ້ໃດຢາກ ໝູ່ຄູ່ທ່ານໃດຢາກຮ່ວມໂມທະນາກໍໂມທະນາໄດ້ເນາະ, ເຊິ່ງຍັງຂາດຜູ້ຮ່ວມໂມທະນາເລື່ອງໂຮງທານນີ້ແຫຼະເນາະທຸກຄົນ. ເພາະວ່າດຽວນີ້ເນາະ ນ້ຳມັນແພງ, ເຂົ້າຂອງກໍແພງ, ອາຫານກໍແພງ, ການຈັດໂຮງທານກໍແນ່ນອນວ່າຕ້ອງໃຊ້ງົບປະມານສູງ. ກະເຊີນຊວນໝູ່ເພື່ອນເນາະ. ອັນນີ້ເຮົາຈະມາແວ່ກິນເຂົ້າຢູ່ທີ່ແພນ້ຳງື່ມກ່ອນເນາະ. ນີ້ກະຈະມີການລ່ອງແພ ຮ້ອງພົງຮ້ອງເພງ ກະມີອາຫານນະທຸກຄົນ. ເຮົາກໍຈະໄດ້ປິດສຽງຢູ່ເລັກນ້ອຍເນາະ, ກະໃຫ້ໝູ່ເພື່ອນຮັບຊົມບັນຍາກາດນຳກັນ ແລະ ໃນທ້າຍໆຄລິບກໍຈະມີພາບ ມີຄລິບວິດີໂອຂອງວັດທີ່ເຮົາຈະໄປເຮັດພິທີສົມໂພດພະ, ຫຼໍ່ພະ, ສົມໂພດພະ ແລະກະໂຮງທານໃຫ້ໝູ່ເພື່ອນໄດ້ຮັບຊົມກັນເນາະ. ກະໝູ່ເພື່ອນທ່ານໃດທີ່ຊົມຄລິບເຮົາ ຢາກສະໜັບສະໜູນເຮົາ ກະຢ່າກົດຂ້າມໂຄສະນາເນາະ, ຂໍໃຫ້ຊົມຄລິບກັນຈົນຈົບ. ຮັບຊົມຄລິບກັນຈົນຈົບ ແລ້ວກໍຢ່າລືມກົດໄລໃຫ້ເຮົາເນາະ ແລ້ວກໍຮ່ວມໂມທະນານຳກັນເດີ. ແລະ ໃນວັນຈັດງານກໍຈະເປັນວັນເສົານີ້ເນາະທຸກຄົນເນາະ, ເຮົາກໍຈະຖ່າຍຄລິບມາໃຫ້ເລັກນ້ອຍເນາະ ຖ້າມີເວລາ ເພາະວ່າໂຕເກດເອງກໍຈະໄດ້ຮັບແຂກຮັບຄົນ ເບິ່ງພາເຂົ້າ ເບິ່ງນ້ຳ ເບິ່ງອາຫານ ເບິ່ງອີ່ຫຍັງຕ່າງໆຫັ້ນແຫຼະ ບໍ່ໃຫ້ມັນຕົກເຫຍເສຍຫາຍເນາະ, ບໍ່ໃຫ້ມັນແບບຜິດພາດຫັ້ນນະ ວ່າຊັ້ນຊະເນາະ. ຮັບແຂກຮັບຄົນກໍບໍ່ຮູ້ວ່າຊິໄດ້ຖ່າຍຄລິບສ່ຳໃດເນາະທຸກຄົນເນາະ. ກະເຊີນໝູ່ເພື່ອນຮັບຊົມ ແລ້ວກະອະນຸໂມທະນາໄປນຳກັນເດີ. ເລີຍ ເລີຍ ຂັນໝາກເບັງຫວາ? ໝາກອີ່ຫຍັງອັນ ຮະ ໝາກ ອາຈານເລືອກຄັນຂີ່ເລີຍ ຕອນເມືອແລ້ວມາສົ່ງໄດ້ວ່າຊັ້ນ. ເອີ ກໍມີເຈົ້າພາບຮ່ວມຫຼາຍຄົນຢູ່ເດ້.